ອ້ອມ ມາເຮັດວຽກຢູ່ປະເທດໄທດົນແລ້ວບໍ່? ດົນປານໃດແລ້ວ? ກໍບໍ່ດົນປານໃດ ໜ້າຈະ 10 ນີ້ມັ້ງ ຄ່າວໆ ຈຳໄດ້. ໂອ້ 10 ປີເດີທຸກຄົນ 10 ປີບໍ່ດົນນີ້ຖືວ່າສຸດເລີຍນະ. ຢ່າງບໍ່ ບ່າວອ້ອມ? ກະສຳລັບຄົນທີ່ຈະເຂົ້າມາປະເທດໄທໃໝ່ໆ ສ່ວນໃໝ່ໆເນາະ ແລ້ວກະ ແມ່ນ ຄ່ອນຂ້າງຈະປັບຫຼາຍຢູ່ ສ່ວນມາກກະເລື່ອງມາລະຍາດຫັ້ນແຫຼະ ເລື່ອງເປັນລະບຽບວິໄນຫັ້ນແຫຼະ ເພາະວ່າຄົນໄທເພິ່ນເປັນລະບຽບວິໄນຢູ່ແລ້ວ. ແຕ່ທີ່ແນະນຳປະມານນີ້ແຫຼະ ກະຈະ ສະບາຍດີ ສະຫວັດດີຄັບ ພີ່ນ້ອງເອີຍ ພົບພໍ້ກັບບ່າວແນວປາໄລຄືເກົ່າ. ມື້ນີ້ກະມາງານ ງານຫຍັງບ່າວອ້ອມ? ສະບາຍດີບ່າວອ້ອມ. ໜ້າຈະງານໂປຣໂມດໜັງນະ ເບິ່ງແລ້ວ. ອັນນີ້ເດ້ ແມ່ນ ງານໂປຣໂມດໜັງບໍ? ຄ້າຍໆແບບວ່າເລື່ອງວັນພີດນະ ແບບວ່າເຂົາຈັດ ເຂົາສ້າງມາຈາກກາຕູນຫັ້ນນະ. ໂອ້ ຄືແບບກາຕູນ ແລ້ວຄືເຂົາມາສ້າງເປັນພາບພະຍົນເລີຍບາດ ຄືແບບຄົນສະແດງເອງຫັ້ນນະ. ປະມານນີ້ນະ. ອັນນີ້ທຸກຄົນ ບ່າວອ້ອມ ອັນນີ້ຄົນດັງເລີຍທຸກຄົນເລີຍ. ມື້ນີ້ມາເຈີເພິ່ນທຸກຄົນ ເຈີກັນໂດຍບັງເອີນເນາະ. ແມ່ນ ອ້ອມ ແມ່ນ ປົກກະຕິບໍ່ໄດ້ເຈີກັນດົນແລ້ວແຫຼະທຸກຄົນ ຊ່ວງນີ້ກໍຕ່າງຄົນຕ່າງແບບບໍ່ຄ່ອຍໄດ້ອອກມາທຸກຄົນ ໄປຄົນລະທິດລະທາງ ແຕ່ມື້ນີ້ມາເຈີກັບບ່າວອ້ອມ ຮູ້ສຶກດີໃຈທຸກຄົນ. ບ່າວອ້ອມມາບ່ອຍບໍ່ງານນີ້? ບໍ່ ຫາກໍມາມື້ນີ້. ຫາກໍມາບໍ່ ບ່າວອ້ອມ? ແມ່ນ ຫາກໍມາ. ອັນນີ້ຂໍອະນຸຍາດຖາມບ່າວອ້ອມ ບ່າວອ້ອມນີ້ເຮັດວຽກເຮັດງານແຖວໃດນີ້? ສຸຂຸມວິດນະ. ຢູ່ສຸຂຸມວິດ ໄກບໍ່ຈາກນີ້ໄປ? ກໍບໍ່ໄກປານໃດນະ ປະມານ 20 ນາທີນີ້ມັ້ງ. ປະມານ 20 ກວ່ານາທີເນາະ. ແມ່ນ. ໂອ້ 20 ນາທີ. ອ້ອມ ມາເຮັດວຽກຢູ່ປະເທດໄທດົນແລ້ວບໍ່? ດົນປານໃດແລ້ວ? ກໍບໍ່ດົນປານໃດ ໜ້າຈະ 10 ນີ້ມັ້ງ ຄ່າວໆ ຈຳໄດ້. ໂອ້ 10 ປີເດີທຸກຄົນ 10 ປີບໍ່ດົນນີ້ຖືວ່າສຸດເລີຍນະ. ບ່າວແນວຢູ່ 7 ປີນີ້ກໍຍັງວ່າດົນເລີຍນະ ແຕ່ວ່າລາວຢູ່ 10 ປີ. ປາ ໄດ້ເຫັນຫຍັງແດ່ບ່າວອ້ອມ ຢູ່ເມືອງໄທນີ້? ກໍໄດ້ເຫັນຫຼາຍສິ່ງຫຼາຍຢ່າງ ແບບບາງຢ່າງທີ່ເຮົາບໍ່ເຄີຍເຫັນຢູ່ບ້ານ ເຮົາກໍອາດຈະໄດ້ເຫັນຫັ້ນນະ. ອໍ ຄວາມສວຍງາມ ຫຼືວ່າຄວາມຈະເລີນ ຫຼືວ່າຄວາມແປກຫູແປກຕາຫັ້ນນະ ໃນປະເທດໄທທີ່ແບບວ່າເພິ່ນສ້າງຂຶ້ນມາຫັ້ນນະ. ຖ້າວ່າຢາກໃຫ້ຄຳແນະນຳນ້ອງໆນີ້ ພວກທີ່ເຂົາເຈົ້າເພິ່ງມາໃໝ່ນີ້ ຄວນປັບຕົວແບບໃດ ຄວນເບິ່ງແບບໃດເປັນຕົວຢ່າງບໍ່ ບ່າວອ້ອມ? ກະສຳລັບຄົນທີ່ຈະເຂົ້າມາປະເທດໄທໃໝ່ໆ ສ່ວນໃໝ່ໆເນາະ ແລ້ວກະ ແມ່ນ ຄ່ອນຂ້າງຈະປັບຫຼາຍຢູ່ ສ່ວນມາກກະເລື່ອງມາລະຍາດຫັ້ນແຫຼະ ເລື່ອງເປັນລະບຽບວິໄນຫັ້ນແຫຼະ ເພາະວ່າຄົນໄທເພິ່ນເປັນລະບຽບວິໄນຢູ່ແລ້ວ. ແຕ່ທີ່ແນະນຳປະມານນີ້ແຫຼະ ກະຈະບໍ່ຫຍັງຫຼາຍ ກະປັບຕົວບໍ່ຫຼາຍດອກ ຂຶ້ນຢູ່ກັບຄົນມາກກວ່າ. ອໍ ຂຶ້ນຢູ່ກັບຄົນມາກກວ່ານະ ວ່າຊິປັບຕົວແບບໃດ. ເພາະວ່າມາລະຍາດນີ້ແນ່ນອນ ຄົນເຮົາມັນມີແຕ່ແລກຢູ່ແລ້ວເນາະ. ແມ່ນໆ ມັນກໍອາດຈະງ່າຍຢູ່ເນາະ ແຕ່ວ່າກໍມັນກໍແຕກຕ່າງກັບຢູ່ບ້ານເຮົາຫຼາຍເນາະ. ແຕກຕ່າງ ເພາະຢູ່ບ້ານເຮົານີ້ມັນກໍຄ່ອນຂ້າງທີ່ຈະບໍ່ເປັນແບບເມືອງໄທເນາະ. ແມ່ນ ບໍ່ເປັນລະບຽບປານໃດ. ແຕ່ເລື່ອງຂອງການຂຶ້ນລົດຂຶ້ນລາງເດ້ ບ່າວອ້ອມ ມີຄຳແນະນຳບໍ່ ຂຶ້ນລົດຂຶ້ນລາງຈັ່ງຊີ້? ສ່ວນມາກ ການໃຊ້ລົດໃຊ້ລາງແບບໃດຄວນປະຢັດຈັ່ງຊີ້ນະ? ໃຊ້ລົດສ່ວນມາກກໍໜ້າຈະເປັນລົດເມນະ ລົດເມສາຍທາງມາກກວ່າປະເທດໄທ ເພາະວ່າປະເທດໄທມີລົດເມອັນທົ່ວທຸກເສັ້ນທາງນະ ສ່ວນມາກນະ. ຫຼາຍລົດເມ ການເດີນທາງປະເທດໄທສະດວກສະບາຍນະ ບໍ່ໄດ້ຍາກດອກ ແຕ່ລາຄາກໍດີນຳຫັ້ນນະ ລາຄາບໍ່ແພງ ປະມານນີ້ແຫຼະ. ອັນນີ້ກໍຄືລຸ້ນພີ່ ທຸກຄົນກໍໃຊ້ຄຳວ່າເປັນລຸ້ນພີ່ແຫຼະ ເພາະວ່າເພິ່ນກໍມາຢູ່ 10 ກວ່າປີນະ ຢູ່ປະເທດໄທ ກໍຮູ້ສຶກວ່າການເດີນທາງ ການໄປການມານີ້ ເພິ່ນແນ່ນອນເພິ່ນຕ້ອງຮູ້ຢູ່ແລ້ວເນາະທຸກຄົນ ການປັບໂຕຕ່າງໆ. ແຕ່ສິ່ງທີ່ເຮົາເຫັນເນາະ ບ່າວອ້ອມ ຕອນນີ້ເນາະ ຮູ້ສຶກວ່າມັນມີຄວາມສະອາດເນາະ. ແມ່ນ ໆ ເຈົ້າເບິ່ງນີ້ ແບບສະອາດສະອ້ານທຸກຄົນ ສະອາດ ສະອາດ. ມັນແປກນະ ຄົນບັກຫຼາຍໆເນາະ ບ່າວອ້ອມ ຄົນແບບ ໂອ້ ເທີ ເປັນລະບຽບບ້ານເຂົາອະ. ເອີ ຄົນແບບເປັນໝື່ນນະ ຄົນແບບເປັນໝື່ນ ແຕ່ວ່າມັນ ພື້ນທີ່ເຂົາເຈົ້າໃນເອເລຍຕ່າງໆນີ້ ມັນຄ່ອນຂ້າງທີ່ຈະມີຄວາມສະອາດ ເພາະວ່າເຂົາປັບປຸງຕະຫຼອດນະ ແບບວ່າເວລາຍາມມີງານເຂົາກະຖິ້ມຝຸ່ນ ແມ່ນ ຖິ້ມພວກຂະຫຍະເປັນຄ່ອນຂ້າງຈະເປັນລະບຽບ ເພາະວ່າ ຄືວ່າແຫຼະ ບ້ານເຂົາມັນກະ ຖ້າບໍ່ເປັນລະບຽບກະຖືວ່າອະໄລຜິດກົດໝາຍນະ ບ້ານເຂົານະ ເພາະວ່າເຂົາປູກຝັງມາຕັ້ງແຕ່ເດັກໆຫັ້ນແຫຼະ ແລ້ວກໍບໍ່ໄດ້ຖິ້ມຂະຫຍະ ເພາະວ່າຍ່າງຕາມເສັ້ນທາງກະມີແຕ່ຖັງຂະຫຍະນະ ເຂົາຈະລຽງໄວ້ເລີຍແບບ ຢ່າງເຊັ່ນ ນີ້ຄືຂ້າງຫຼັງນີ້ເນາະ. ແມ່ນ ຂະຫຍະແບບລຽງໄວ້ເລີຍທຸກຄົນ ແລ້ວກໍຈະມີຄວາມແບບແຍກກັນຊັດເຈນເນາະ. ແມ່ນໆ ອັນນີ້ມັນໜ້າແປກນະ ຈະແບບແຍກຂະຫຍະປຽກ ຂະຫຍະບໍ່ປຽກ ແບບຂາຍໄດ້ຂາຍບໍ່ໄດ້. ເອີ ແມ່ນໆ ທຸກຄົນ ອັນນີ້ກໍຄືແບບຄວາມໃນໃຈຂອງຊຸມເຮົາເນາະທຸກຄົນເນາະ. ມື້ນີ້ກໍພາກັນມາຢູ່ທີ່ສວນລຸມພິນີເນາະ ຮູ້ສຶກວ່າ ໂອ້ ຄົນຄ່ອນຂ້າງທີ່ຈະຫຼາຍມື້ນີ້. ຫຼາຍ ເປັນງານເນາະ ງານຫຍັງເກາະ ບອກໃໝ່ດູ. ແຕ່ວ່າຝັ່ງນີ້ນະຈະເປັນງານດົນຕີ ບໍ່ແນ່ໃຈນະ ຖ້າໄປ ໂອ້ ຝັ່ງນີ້ງານດົນຕີ. ແມ່ນ ມັນຄົນລະຝັ່ງກັນບໍ່? ຄົນລະຝັ່ງ. ອັນນີ້ເຂົາເອີ້ນຫຍັງນີ້ ງານຝັ່ງນີ້? ນີ້ຈະເປັນງານວັນພີດ ຫຼືວ່າໜ້າຈະໂປຣໂມດໜັງຫຼືເປົ່າ. ໂອ້ ງານວັນພີດ ກໍຄືການໂມດໜັງ. ໂປຣໂມດ ໂປຣໂມດໜັງ. ໂອ້ ທຸກຄົນ ອັນນີ້ກໍ ເຂົາສ້າງມາຈາກກາຕູນ. ໂອ້. ເອົາຄົນມາສະແດງແທນ ງ່າຍໆ. ທຸກຄົນ ນີ້ນະ ອັນນີ້ກະມື້ນີ້ບ່າວແນວກັບບ່າວອ້ອມກໍໄດ້ມາເຈີກັນທຸກຄົນ ກໍໂດຍບັງເອີນນີ້ແຫຼະທຸກຄົນເອີຍ ກໍໄດ້ມາສະຖານທີ່ແຫ່ງນີ້ເນາະ. ແນ່ນອນ ຢູທູບເບີຊື່ວ່າຫຼາຍສົມຄວນແຫຼະຢູ່ນີ້ເນາະ ບ່າວເນາະ. ຫຼາຍ ໃຊ້ຄຳວ່າຫຼາຍເລີຍທຸກຄົນ. ຫຼາຍໆຄົນ ພີ່ໆ FC ຄົນໄທກໍຄືຊິເຫັນແຫຼະເນາະ ບາງເທື່ອກໍມາກໍເຫັນກັນ ກໍທັກທາຍກໍມີທຸກຄົນເດ້. ເອົາ ຄລິບນີ້ກໍນີ້ແຫຼະ ກໍພາມາເບິ່ງອີກມຸມໜຶ່ງເນາະ ບ່າວອ້ອມ ໄປ ຍ່າງໄປພຸ້ນເນາະ. ບ່າວອ້ອມກໍ ບ່າວແນວກໍມາຢູ່ປະມານ 7 ປີເນາະ ຊ່ວງບ່າວອ້ອມກໍ ໂອ້ ໃຊ້ຄຳວ່າເປັນ 10 ເນາະ ທຸກຄົນກໍໄດ້ເຫັນຫຼາຍໆສິ່ງຫຼາຍຢ່າງເນາະ ບໍ່ວ່າຈະເປັນໃນເລື່ອງຄວາມສະດວກສະບາຍ ຄວາມຈະເລີນ ກໍໄດ້ເຫັນເນາະ. ກໍຢ່າງທີ່ບ່າວອ້ອມບອກໄປແຫຼະ ກໍຄືຄວາມແນະນຳຂອງເພິ່ນແຫຼະທຸກຄົນ ກໍຄືຖ້າຢາກມາຢູ່ປະເທດໄທ ຢາກມາແບບ ເຮົາກໍຕ້ອງເບິ່ງຄົນໄທນຳເນາະ ຄວາມເປັນລະບຽບຂອງເພິ່ນເປັນຈັ່ງໃດ ແລະກະເລື່ອງການໃຊ້ລົດໃຊ້ຖະໜົນ ຖ້າເຮົາມາເຮັດງານ ແນ່ນອນຄົນເຮົາເນາະ ຄົນລາວເຮົາມາເຮັດວຽກຝັ່ງໄທ ສິ່ງທີ່ສຳຄັນກໍຄືການປະຢັດເນາະ ບ່າວອ້ອມ. ຖ້າບໍ່ປະຢັດກໍຢູ່ບໍ່ໄດ້ດອກ. ແມ່ນ. ໂອ້ ໄປຢູ່ໃສກໍຄືກັນຫັ້ນແຫຼະ ຢູ່ບ້ານເຮົາກໍຄືກັນ ຖ້າເຮົາແບບຫຼິ້ນກິນມັນກໍ ທັງຊິບໍ່ມີເນາະ ເພາະວ່າບ້ານເຮົາມັນກໍຫາຍາກຢູ່ແລ້ວ. ມາຢູ່ພີ້ກໍເຮົາປະຢັດ ເຮົາກໍບໍ່ພໍລວຍ ແຕ່ກໍພໍຢູ່ພໍກິນ. ແມ່ນໆໆ ກໍຄືຢ່າງທີ່ບອກເນາະ ເຂົ້າມາຢູ່ໄທກໍຕ້ອງ ສິ່ງທີ່ເຮົາຮຽນຮູ້ກໍຄືເລື່ອງການໃຊ້ລົດໃຊ້ຖະໜົນເນາະ ເພາະມັນຈະຊ່ວຍໃນເລື່ອງຂອງການປະຢັດເງິນໃນກະເປົາເຮົາຢ່າງຫຼາຍເນາະ ບ່າວອ້ອມ. ທຸກຄົນນະ ຕອນນີ້ກໍປະມານນີ້ແຫຼະພີ່ນ້ອງເອີຍ. ນີ້ແຫຼະຖະໜົນຫົນທາງບ້ານເພິ່ນ ອັນນີ້ຖະໜົນຄົນຍ່າງນະທຸກຄົນ ຄ່ອນຂ້າງທີ່ຈະມີຄວາມສະອາດ ແລະກະຮູ້ສຶກວ່າ ໂອ້ ຄົນເບິ່ງເອົາ ຄົນເປັນໝື່ນນະຢູ່ນີ້ ແຕ່ວ່າຖະໜົນຫົນທາງເພິ່ນນີ້ສະອາດຫຼາຍ ເບິ່ງນີ້ ປໍ ນີ້ຄືທາງຄອນກຣີດພີ່ນ້ອງເອີຍ. ອັນນີ້ຄືຢູ່ທີ່ໃນສວນເນາະ ອັນນີ້ຄືຢູ່ໃນສວນຂອງລຸມພິນີພີ່ນ້ອງເອີຍ ເປັນສວນສາທາລະນະຂອງເມືອງໄທພີ່ນ້ອງເອີຍ. ເບິ່ງເອົາ ຊຸເຈົ້າເບິ່ງເອົາຄົນຄວາມຫຼາຍນະ ແຕ່ສິ່ງທີ່ສຳຄັນທີ່ເຮົາເຫັນກໍຄືຄວາມສະອາດ. ອັນນີ້ເປັນງານສະແດງດົນຕີທຸກຄົນ ໜ້າຈະເປັນມື້ສຸດທ້າຍ ບ່າວແນວກໍບໍ່ແນ່ໃຈເນາະ. ໂອ້ໂຫ ທຸກຄົນເບິ່ງ ບ່າວແນວຍັງບໍ່ເຫັນຂະຫຍະຈັກຊິ້ນ. ອັນນີ້ໃນງານເດີທຸກຄົນ ໃນງານແຫ່ງນີ້ນະ ແລະກໍຢ່າງທີ່ບ່າວແນວ ບ່າວອ້ອມເພິ່ນບອກແຫຼະທຸກຄົນ ຢາກແນະນຳນ້ອງໆເນາະ ຄົນລາວເຮົາທີ່ມາເຮັດວຽກຝັ່ງໄທ ສິ່ງທີ່ເຮົາຄວນປະຕິບັດ ບໍ່ໃຫ້ຄົນໄທເພິ່ນເດືອດຮ້ອນ ກໍນັ້ນກໍຄືດູແລຮັກສາຄວາມສະອາດຊ່ວຍກັນ ກໍຄືຢ່າງເຊັ່ນໃນສະຖານທີ່ແຫ່ງນີ້ເນາະ ຄົນໄທເພິ່ນບໍ່ຖິ້ມ ເຮົາມາກໍ ເຮົາກໍກິນແລ້ວເຮົາກໍຢ່າຖິ້ມເດີທຸກຄົນເດີ ກະເກັບຊ່ວຍກັນເນາະ. ເມືອງໄທເພິ່ນກະເປັນອີກປະເທດໜຶ່ງເມືອງໜຶ່ງ ເປັນອີກບ້ານພີ່ເມືອງນ້ອງອີກແຫ່ງໜຶ່ງທີ່ວ່າມີຄວາມສຳພັນກັນທຸກຄົນເອີຍ ບໍ່ວ່າຈະເປັນ ສັງເກດດູນະ ຄົນຫຼາຍແຮງພີ່ນ້ອງເອີຍ. ໂອ້ໂຫ ອັນນີ້ຄືງານສະແດງດົນຕີເພິ່ນ ຄົນຫຼາຍໆ ແຕ່ສິ່ງທີ່ບ່າວແນວເຫັນກໍຢ່າງທີ່ບອກເນາະ ຂະຫຍະແທບຈະບໍ່ມີເລີຍພີ່ນ້ອງເອີຍ. ອັນນີ້ມັນໜ້າແປກໃຈນະ ຄົນເປັນໝື່ນຢູ່ໃນນີ້ນະ ແຕ່ຂະຫຍະບໍ່ມີເລີຍ. ໂອ້ໂຫ ດູ ອັນນີ້ຄືມາລະຍາດຄົນໄທເນາະ. ກໍຢາກຝາກເຖິງ FC ຝາກເຖິງໄອ້ນ້ອງໆຄົນລາວເຮົາແຫຼະທຸກຄົນເອີຍ ທີ່ມາເຮັດວຽກຝັ່ງໄທ ກໍຢ່າງທີ່ບ່າວອ້ອມເພິ່ນບອກຫັ້ນແຫຼະເນາະ ໃຫ້ເບິ່ງຄົນໄທເປັນຕົວຢ່າງເນາະ ຢ່າມາສ້າງບັນຫາ ຫຼືວ່າສ້າງເສຍເສື່ອມເສຍເນາະ. ທຸກຄົນ ອັນນີ້ພາບບັນຍາກາດ ໂອ້ໂຫ ບອກເລີຍວ່າຄົນຫຼາຍແຮງເລີຍທຸກຄົນເອີຍ. ໂອ້ໂຫ ໂທ້ ສຸດຍອດອີ່ຫຼີທຸກຄົນເອີຍ. ຜູ້ໃດຄິດເຫັນຈັ່ງໃດກໍລອງຄອມເມັນມາເບິ່ງເດີທຸກຄົນເດີ. ຖ້າຜູ້ໃດເນາະ ສ່ວນຕົວບ່າວແນວ ໂອ້ໂຫ ສຸດຍອດຈິງໆ ພີ່ນ້ອງເອີຍ. ນີ້ແຫຼະເມືອງໄທພີ່ນ້ອງ ເປັນເມືອງໜຶ່ງທີ່ນັກທ່ອງທ່ຽວຫຼັ່ງໄຫຼມາເຍອະທີ່ສຸດເນາະ. ປີທີ່ແລ້ວໜ້າຈະເປັນອັນດັບໜຶ່ງຂອງໂລກເລີຍກໍວ່າໄດ້ທຸກຄົນເອີຍ. ນີ້ແຫຼະເປັນສະຖານທີ່ທ່ອງທ່ຽວທີ່ໃຜກະໃຝ່ຝັນຢາກຈະມາທຸກຄົນນະ. ຄລິບນີ້ບ່າວແນວກໍຂໍຈົບພຽງເທົ່ານີ້ລະກັນທຸກຄົນ. ເຈີກັນ EP ຕໍ່ໄປເດີທຸກຄົນ. ໂອເຄຄັບ ຂອບຄຸນຄັບ.